ຊິນຈາວ ສະບາຍດີທຸກຄົນເນາະ, ຢູ່ກັບຊິງນ້ອຍອີກເຊັ່ນເຄີຍ. ຕ້ອນຮັບເຂົ້າສູ່ຄລິບວິດີໂອໃໝ່ເນາະ. ຄລິບນີ້ມາແນະນຳວິທີໃຊ້ຄຳວ່າ ເດືອກ ວ່າ ດະ ໃຊ້ຕ່າງກັນແນວໃດເນາະ, ເຊິ່ງເປັນຄຳສັບທີ່ວ່າໃຊ້ປະຈຳທຸກມື້ເນາະ, ບໍ່ວ່າຈະເປັນການເວົ້າ ການຂຽນຕ່າງໆ ທຸກຄົນກໍແບບໜ້າຈະແບບໃຊ້ເປັນຫຼາຍໆແບບກໍລະນີແລ້ວເນາະ. ບາງຄົນກໍອາດຈະເຂົ້າໃຈການໃຊ້ ແຕ່ວ່າໃຜທີ່ຍັງບໍ່ທັນເຂົ້າໃຈກໍເບິ່ງຄລິບນີ້ໄດ້ເດີ. ແຕ່ກ່ອນອື່ນກໍຢ່າລືມກົດໄລ ກົດແຊ Subscribe Channel ພອນໄຊຊິງນ້ອຍແດ່ເດີ. ເຊິ່ງເຮົາມາອະທິບາຍກັນເລີຍເນາະທຸກຄົນ, ເຊິ່ງວ່າສອງຄຳສັບນີ້ນີ້ຄືກັນເນາະ ທັງຄວາມໝາຍ ແຕ່ວ່າການນຳໃຊ້ຈະບໍ່ຄືກັນເດີ. ເຊິ່ງແປວ່າໄດ້ຄືກັນເນາະ, ບໍ່ວ່າຈະເປັນຄຳວ່າ ເດືອກ ດະ ກໍແປວ່າໄດ້ເຊັ່ນກັນ, ແຕ່ວ່າຈະຕ່າງກັນໃນການນຳໃຊ້ເນາະ. ເຮົາມາເບິ່ງອັນຄຳວ່າ ເດືອກ ກ່ອນເລີຍເນາະ ວ່າໃຊ້ແນວໃດ. ເດືອກ ຈະແປວ່າໄດ້ຄືກັນ ແຕ່ວ່າຈະໃຊ້ກັບ ຮຽນຕາຍ. ຮຽນຕາຍແມ່ນຫຍັງ? ຮຽນຕາຍກໍຄືປັດຈຸບັນ ຫຼືວ່າ ນະຕອນນີ້ເນາະ, ໝາຍເຖິງວ່າ ຄວາມໝາຍກໍຄືໝາຍເຖິງໄດ້ຮັບອັນໃດອັນໜຶ່ງມາທີ່ມາເປັນຂອງເຮົາເນາະ. ຕົວຢ່າງວ່າເປັນສິ່ງຂອງ ຫຼືວ່າການຍ້ອງຍໍບໍ. ທຸກຄົນອາດຈະເຫັນພາບແບບບໍ່ຊັດເຈນ ຫຼືວ່າຍັງງົງກັບຄຳທີ່ຊິງນ້ອຍເວົ້າຢູ່. ເຮົາມາເບິ່ງຕົວຢ່າງກັນເລີຍເນາະ. ຕົວຢ່າງທຳອິດຈະເປັນປະໂຫຍກນີ້ເນາະ, Chúc mừng em, em làm được rồi. ຟັງຊ້ຳຄືນ, Chúc mừng em, em làm được rồi ຫຼືວ່າ Em làm được rồi ກໍໄດ້ເຊັ່ນກັນ. ກໍເປັນການເວົ້າຍ້ອງຍໍວ່າ Chúc mừng em, em làm được rồi. ເຊິ່ງສັບພະນາມເຮົາສາມາດປ່ຽນໄດ້ເນາະ, ບໍ່ chúc em ກໍ chúc anh, chúc chị ຫຼືວ່າສັບພະນາມທີ່ເປັນຊື່ຂອງຄົນທີ່ເຮົາຕ້ອງການຍ້ອງຍໍ ຫຼືວ່າຕ້ອງການທີ່ຈະສະແດງຄວາມຍິນດີນຳ. ມາເບິ່ງປະໂຫຍກທີສອງໃຫ້ເຂົ້າໃຈຕື່ມກັນເນາະ. Chị nhận được thiệp mời chưa? Chị nhận được thiệp mời chưa? Chị nhận được thiệp mời chưa? ເອື້ອຍໄດ້ບັດເຊີນຫຼືຍັງ? ເຊິ່ງມາອະທິບາຍຄຳສັບກ່ອນເລີຍເນາະ. Nhận ໝາຍເຖິງຮັບ ໄດ້ຮັບ. Thiệp mời ໝາຍເຖິງບັດເຊີນເນາະ. Chưa ໝາຍເຖິງຍັງ ຫຼືຍັງ. ເຊິ່ງກໍເປັນປະໂຫຍກຄຳຖາມທີ່ວ່າຖາມເອື້ອຍຜູ້ນັ້ນວ່າ ເອື້ອຍໄດ້ຮັບບັດເຊີນຫຼືຍັງເນາະ. ຖ້າທຸກຄົນຢາກຈະຕອບ ຕົວຢ່າງວ່າຖ້າເປັນຄຳຕອບອາດຈະຕອບວ່າ Nhận rồi ກໍໄດ້ ຫຼືວ່າ Chưa ຫຼືວ່າ Chưa có, chưa được ກໍໄດ້ເນາະ. ເຊິ່ງກໍມາເບິ່ງປະໂຫຍກຖັດມາເນາະ. Cái này không ăn được. Cái này không ăn được. Cái này không ăn được. ອັນນີ້ກິນບໍ່ໄດ້. ກໍເປັນປະໂຫຍກຄ້າຍວ່າບອກເນາະ, ບອກຄົນທີ່ເຮົາຈະລົມນຳວ່າ ອັນນີ້ກິນບໍ່ໄດ້ເດີ ຈັ່ງຊີ້ນະ. ອາດຈະແບບເປັນອາຫານທີ່ບໍ່ທັນສຸກ ຫຼືວ່າເປັນພິດບໍ່ ກໍເປັນໄດ້ເນາະ, ກໍແລ້ວແຕ່. ເຊິ່ງຊິງນ້ອຍເອົາມາໃຫ້ເບິ່ງສາມຕົວຢ່າງເນາະ, ກໍຫວັງວ່າທຸກຄົນຈະເຂົ້າໃຈ, ເຊິ່ງກໍເປັນປະໂຫຍກທີ່ວ່າເຂົ້າໃຈງ່າຍເນາະ. ເຊິ່ງກະຢ້ຳອີກເທື່ອໜຶ່ງເນາະ, ຄຳວ່າ ເດືອກ ກະໃຊ້ໃນປັດຈຸບັນເນາະ, ໝາຍເຖິງວ່າການໄດ້ຮັບສິ່ງໃດສິ່ງໜຶ່ງທີ່ເປັນຂະນະທີ່ເຮົາກຳລັງ ເຂົາເອີ້ນວ່າເຮັດກະທຳ ພວມແບບຢູ່ໃນປັດຈຸບັນເດີ. ຕໍ່ມາກໍເປັນຄຳວ່າ ດະ ເນາະ, ອອກສຽງ ຍອ ງະ ກໍສຽງແບບຕາມວັນນະຍຸກຈັ່ງຊີ້ໜຶ່ງ. ບາງຄັນເວົ້າຊ້າກໍຈະແບບຄືເນັ້ນສຽງແທ້. ບາງຄົນຟັງຄລິບຊິງນ້ອຍສອນກໍແບບ ກໍຢາກໃຫ້ທຸກຄົນໄດ້ອອກສຽງຟັງເຂົ້າໃຈເນາະ. ແຕ່ທີ່ຈິງເຮົາໄປເວົ້າໃນຕົວຈິງ ຊິງນ້ອຍກໍບໍ່ໄດ້ເວົ້າວ່າ ດະ ຈັ່ງຊີ້ ບໍ່ໄດ້ເວົ້າຈັ່ງຊີ້ເນາະ, ມັນກໍຄືຈະຕະຫຼົກໂພດ. ແຕ່ວ່າເອົາມາເວົ້າແບບເນັ້ນໃຫ້ທຸກຄົນຟັງ ເພື່ອທີ່ຈະງ່າຍໃນການອອກສຽງເນາະ. ເຊິ່ງການນຳໃຊ້ເນາະ ດະ ທີ່ແປວ່າໄດ້ ຈະໃຊ້ກັບ quá khứ ເນາະ. Quá khứ ນີ້ໝາຍເຖິງອະດີດ ສິ່ງທີ່ຜ່ານມາ ຫຼືວ່າໄດ້ກະທຳແລ້ວ ເຮັດສຳເລັດເສັດສິ້ນແລ້ວ ເອີ້ນວ່າອະດີດເນາະ. ມີຄວາມຄ້າງຄາ ຄ້າງຄາ ຂໍອະນຸຍາດກິນນ້ຳບາດໜຶ່ງທຸກຄົນ. ອຸ້ຍ ເປືອນ. ຊິ່ງອັດຫຼາຍຄລິບຕໍ່ກັນນະ ຊົ່ວໂມງໜຶ່ງຊິງນ້ອຍອັດສາມສີ່ຄລິບນະ ມັນກໍແບບ ທຸກຄົນ ເຊິ່ງກະໃຫ້ທຸກຄົນເຂົ້າໃຈ ຫຼືວ່າຈື່ງ່າຍໆເນາະ đã ໃຊ້ໃນ quá khứ ໝາຍເຖິງວ່າໄດ້ເຮັດ ໄດ້ກະທຳໄປແລ້ວ. ມາເບິ່ງຕົວຢ່າງເນາະ ເພື່ອໃຫ້ພາບມັນແຈ້ງຂຶ້ນ. ກະຄືຕົວຢ່າງທຳອິດຈະເປັນປະໂຫຍກນີ້ Anh đã đi rồi ຫຼືວ່າ Anh đã đi rồi. ອ້າຍໄດ້ໄປແລ້ວ ໝາຍເຖິງວ່າໄດ້ໄປສະຖານທີ່ນັ້ນໆແລ້ວເນາະ. Đi ໝາຍເຖິງໄປ rồi ຫຼືວ່າ rồi ກໍໝາຍເຖິງແລ້ວ. ປະໂຫຍກຕໍ່ມາເນາະ Cô đã thông báo tin này rồi. Cô đã thông báo tin này rồi. Cô đã thông báo tin này rồi. ອາຈານໄດ້ແຈ້ງຂ່າວນີ້ແລ້ວ. ອັນນີ້ກໍເປັນຄຳເວົ້າຂອງອາຈານ ຫຼືວ່ານັກຮຽນລົມກັບໝູ່ຂອງລາວເນາະ ວ່າອາຈານແຈ້ງອັນນັ້ນຂ່າວນີ້ແລ້ວ ອາດຈະບອກວ່າ chiều nay nghỉ ເນາະ ບໍ່ໄດ້ຫຼິ້ນເລີບຈັ່ງຊີ້ນະ. Thông báo ໝາຍເຖິງແຈ້ງ ແຈ້ງຂ່າວ. Tin ໝາຍເຖິງຂ່າວ ຂ່າວສານ. ມາເບິ່ງປະໂຫຍກສຸດທ້າຍກັນທຸກຄົນ Em đã nhận được tiền. Em đã nhận được tiền. Em đã nhận được tiền. ນ້ອງໄດ້ຮັບເງິນແລ້ວ. ເຊິ່ງວ່າ tiền ນີ້ທຸກຄົນໜ້າຈະເຂົ້າໃຈຢູ່ແລ້ວ ແປວ່າເງິນເນາະ. Nhận được ນີ້ກໍຄືໄດ້ຮັບ ຕື່ມຄຳວ່າ đã ໃສ່ທາງໜ້າ ກໍຄືໄດ້ຮັບໄປແລ້ວ. ຄວາມໝາຍກໍຄືອາດຈະແບບໄປເອົາເງິນເດືອນບໍ ຫຼືວ່າຖາມໜີ້ອີ່ສັງເນາະ ໄປດອຍໜຶ່ງ ແບບອາດຈະມີຄົນຖາມວ່າ Em nhận được tiền chưa? ອາດຈະຕອບໄປວ່າ Em đã nhận được tiền ກໍໄດ້ເນາະ. ເຊິ່ງຄລິບນີ້ກໍຈະນຳເອົາມາໃຫ້ທຸກຄົນໄດ້ທຳຄວາມເຂົ້າໃຈຄຳສັບລະສາມປະໂຫຍກເນາະ ທີ່ເປັນຕົວຢ່າງ. ໃຜທີ່ວ່າມີປະໂຫຍກຄຳຖາມ ຫຼືວ່າແບບມີປະໂຫຍກຕົວຢ່າງອີ່ຫຍັງທີ່ຢາກຈະລົມກັນ ກໍຢ່າລືມຄອມເມັນເດີທຸກຄົນເດີ ເຮົາມາແບ່ງປັນບົດຮຽນກັນເນາະ. ລະຢາກໃຫ້ຊິງນ້ອຍເຮັດຄລິບວິດີໂອໃດ ກໍຢ່າລືມຄອມເມັນໂອ້ລົມກັນມາເນາະ ທີ່ລຸ່ມຄລິບວິດີໂອນີ້ເນາະ. ກໍຫວັງວ່າທຸກຄົນຈະມັກຄລິບນີ້ເດີ. ອັນໃດທີ່ບໍ່ແຈ້ງ ຫຼືວ່າມັນບໍ່ໂອເຄ ກໍທຸກຄົນຄອມເມັນລົມກັນໄດ້ເນາະ. ດຽວຊິງນ້ອຍຈະເກັບໄປປັບປຸງໃນຄລິບວິດີໂອໜ້າເດີ. ເຊິ່ງກະຂອບໃຈທຸກຄົນທີ່ເຂົ້າມາເບິ່ງຫຼາຍໆເດີ. ມີຫຍັງແລກປ່ຽນກໍຢ່າລືມລົມກັນ ແລ້ວກະຢ່າລືມກົດໄລກົດແຊຄລິບວິດີໂອນີ້ ຫຼືວ່າຄລິບວິດີໂອອື່ນໆເນາະ ທີ່ວ່າຊິງນ້ອຍເຮັດອອກໄປກ່ຽວກັບການແບ່ງປັນບົດຮຽນພາສາຫວຽດເນາະ. ແລ້ວກະໃຜໃຈດີກໍຢ່າລືມຊຸບເປີແຕງເດີເນາະ. ດຽວນີ້ເປີດຊ່ອງຊິງນ້ອຍກໍສາມາດໃຫ້ຊຸບເປີແຕງອີ່ຫຍັງໄດ້ແລ້ວເນາະ. ໃຜທີ່ວ່າໃຈດີກໍຢ່າລືມເປັນກຳລັງໃຈໃຫ້ຊິງນ້ອຍເນາະ ໃຫ້ຊຸບເປີແຕງກໍໄດ້ເນາະ ຫຼືວ່າກົດໄລກົດແຊຄລິບວິດີໂອນີ້ໃຫ້ຄົນທີ່ເຮົາກຳລັງຢາກໃຫ້ເຂົາເຈົ້າຮຽນ ຫຼືວ່າຄົນທີ່ກຳລັງຊອກຮຽນຮູ້ພາສາຫວຽດນະທຸກຄົນເນາະ. ໝູ່ເພື່ອນ ຫຼືວ່າຄົນຮັກຄົນອ້ອມຂ້າງເນາະ ອ້າຍເອື້ອຍນ້ອງຂອງເຮົາກໍໄດ້ເຊັ່ນກັນເນາະ. ຄລິບນີ້ກໍຂອບໃຈທຸກຄົນຫຼາຍໆເດີ. ພົບກັນໃໝ່ຄລິບວິດີໂອໜ້າເດີ. ສະບາຍດີ. Xin chào.